ສະບາຍດີທຸກຄົນ ສະຫວັດດີຄັບຜົມ. ມື້ນີ້ຊິມາພາທຸກຄົນມາເບິ່ງເນາະ ສີມືຊ່າງໄຟຂອງຄົນລາວເນາະ. ອັນນີ້ຈະເປັນບໍລິສັດເລີຍເດ້ເນາະ. ເປັນຈັ່ງໃດທຸກຄົນ ຜ່ານບໍ່ເນາະ? ອັນນີ້ບໍ່ແມ່ນເຮົາແລ່ນເດີ ແຕ່ວ່າເປັນຄົນອື່ນ ເຮົາມາຕິດຕັ້ງໂຄມໄຟເນາະ ແຕ່ວ່າເຮົາເຫັນການແລ່ນໄຟແລ່ນທໍ່ເນາະ ຂອງບໍລິສັດຢູ່ລາວເນາະ ໄຟຟ້າເນາະ ນີ້ນະ ພວກໂຄງການເນາະ ໜ້າຈະແມ່ນສ້າງໂຄງການເນາະ. ເປັນຈັ່ງໃດ ຜ່ານບໍ່ເນາະ? ແຕ່ທີ່ແນ່ໆ ຈາກເຄີຍຕິດຕາມຊ່າງໄຟເນາະ ຈາກຝັ່ງໄທເນາະ ແຕກຕ່າງກັນຫຼາຍເດ້ ນີ້ ບໍ່ເປັນລະບົບລະບຽບເນາະ ບໍ່ງາມເນາະ ແຕ່ບໍ່ຮູ້ວ່າເປັນສາເຫດຫຍັງ ເຂົາແລ່ນບໍ່ງາມ ແຕ່ວ່າເຂົາເຮັດເປັນ ແຕ່ວ່າລະບົບການຈັດທໍ່ເນາະ ແລ່ນທໍ່ສາຍໄຟນີ້ນະ ມັນບໍ່ງາມ. ແຕ່ເຫັນຂອງຄົນໄທເຮັດ ໂອ້ຍ ໂຄດງາມ ປະທັບໃຈສີມືເຂົາເຈົ້າເນາະ ເຫັນບໍ່? ອັນນີ້ຂອງຄົນລາວເຮັດ ນີ້ ຜ່ານບໍ່? ນີ້ ຄືມັນບໍ່ເປັນລະບົບລະບຽບຫັ້ນນະເນາະ ມາຍຸມາຍະເນາະ. ເວລາສົມມຸດວ່າ ຖ້າເຮົາມາແປງໄຟ ຫຼືວ່າເຮົາມາສ້ອມໄຟນີ້ ມັນຍາກໄດ໋ເນາະ ເພາະວ່າຄົນເຮັດກັບຄົນມາແປງນີ້ບໍ່ຄືກັນເດ້ລະ. ເອົາ ພາໃຫ້ຄິດເດີ ເປັນຈັ່ງໃດກໍຄອມເມັນມາແດ່ເນາະ ເພື່ອເປັນປະສົບການ.